ສະບາຍດີທຸກຄົນເນາະ, ຄລິບນີ້ຂ້ອຍຢາກມາຖາມທຸກຄົນທີ່ວ່າມີຄວາມຮູ້ກ່ຽວກັບການຝາກຄັນແດ່ເນາະ, ມາຂໍຄວາມຄິດຄວາມເຫັນແດ່. ຄືມື້ນີ້ຂ້ອຍໄປໂຮງພະຍາບານເນາະ, ຫຼາຍໆຄົນກະມາແນະນຳໃຫ້ໄປໂຮງບານນັ້ນໂຮງບານນີ້, ມື້ນີ້ຂ້ອຍກະເລີຍມີໂອກາດໄດ້ໄປໂຮງພະຍາບານກາງເນາະ, ກະຄືວ່າໄປຝາກຄັນນັ້ນແຫຼະ, ໄດ້ເປັນປຶກເລີຍມື້ນີ້. ໄດ້ຫຼາຍອີ່ຫຼີເນາະ, ມື້ນີ້ໄດ້ເປັນປຶກເລີຍ. ກະຄືຕອນນີ້ກະຄືວ່າໄປຝາກລຽບຮ້ອຍແລ້ວ, ແຕ່ຂ້ອຍຢາກມາຖາມຄົນທີ່ມີຄວາມຮູ້ກ່ຽວກັບເລື່ອງນີ້ແດ່ເນາະ. ເບິ່ງ ໄປມື້ນີ້ກະໄດ້ຢາມາສາມສີ່ຢ່າງ ປະມານສາມ ຄົນລະອັນ ອັນດຽວກັນສອງຢ່າງ. ໄປຫາໝໍມາມື້ນີ້ກະເບິດປະມານ 3000 ລວມຄ່າເຈາະເລືອດ ຄ່າຢາ ແລະກະຄ່າຕ່າງໆຫັ້ນແຫຼະ, ເບິດປະມານ 3000. ແຕ່ປະເດັນສຳຄັນມື້ນີ້ຂ້ອຍຢາກຖາມທຸກຄົນວ່າ ດຽວເດີ ແປັບໜຶ່ງ ອັນນີ້ໃບຈ່າຍຢາ ນີ້ນະທຸກຄົນ ເພິ່ນນັດຕວດເນາະ, ອັນນີ້ເຫັນບໍ່ ເພິ່ນນັດຕວດ ຄືຝາກທ້ອງນະລຽບຮ້ອຍເບິດແລ້ວ, ຝາກທຸກສິ່ງທຸກຢ່າງລຽບຮ້ອຍເບິດແລ້ວ, ແຕ່ເພິ່ນນັດຕວດອີກມື້ໜຶ່ງ ກະຄືວັນທີ 31 ເດືອນ 8. ການຕວດອັນນີ້ເຂົາເອີ້ນອີ່ຫຍັງວະ? ໃນພາສາການແພດນະ ເຂົາເອີ້ນຫຍັງ? ດາວຊິນໂດມ ຫຼືອີ່ຫຍັງສັກຢ່າງນີ້ແຫຼະ, ຕວດກ່ຽວກັບເດັກນ້ອຍ ວ່າລູກເຮົາສົມບູນບໍ່ ແລ້ວກະວ່າມີການຜິດປົກກະຕິຫຍັງບໍ່ ກ່ຽວກັບສະໝອງ ກ່ຽວກັບຮ່າງກາຍນີ້ແຫຼະ. ບາງຄົນກະແບບວ່າ ຫູຕາດັງຫັກອີ່ຫຍັງນີ້ແຫຼະ, ເພິ່ນເວົ້າປະມານນີ້ແຫຼະ, ຂ້ອຍກະບໍ່ເຂົ້າໃຈສັບໃນສັບທາງການແພດເພິ່ນຫັ້ນນະ. ເວົ້າງ່າຍໆຄືພິການນີ້ແຫຼະ, ແຕ່ເພິ່ນໃຫ້ຕວດ. ແຕ່ບາດນີ້ຂ້ອຍມາຖາມຄົນທີ່ຮູ້ຈັກແລ້ວ ເຂົາວ່າບໍ່ຕວດກະໄດ້ ຖ້າໝັ້ນໃຈວ່າເອື້ອຍອ້າຍ ຫຼືວ່າເອື້ອຍນ້ອງ ຍາດຕິພີ່ນ້ອງເຮົານີ້ບໍ່ໄດ້ມີຄົນພິການເລີຍ ບໍ່ຕ້ອງຕວດກະໄດ້. ແຕ່ວ່າຄ່າຕວດນີ້ກະແພງເຕີບເລີຍເນາະ, 5000 ຄ່າຕວດນີ້. ແລະຂ້ອຍຢາກມາຖາມຄົນທີ່ມີຄວາມຮູ້ ຄົນທີ່ເຄີຍໄປຝາກກ່ອນ ວ່າເຮົາບໍ່ຕວດກະໄດ້ບໍ່ອັນນີ້ ຫຼືວ່າຈຳເປັນຕ້ອງຕວດ? ແຕ່ວ່າຂ້ອຍຖາມເຂົາອະ ຈຳເປັນຕ້ອງຕວດເບິດທຸກຄົນບໍ່? ເຂົາບອກວ່າບໍ່ຈຳເປັນເດີ, ບໍ່ຈຳເປັນຕ້ອງຕວດ, ບໍ່ໄດ້ບັງຄັບ, ຢາກຕວດກະໄດ້ ບໍ່ຢາກຕວດກະໄດ້. ແຕ່ໝໍເພິ່ນບອກມາວ່າ ຖ້າບໍ່ຕວດ ເຮົາຊິບໍ່ຮູ້ວ່າລູກເຮົາເປັນຫຍັງ, ແຂງແຮງດີບໍ່, ຊິພິການບໍ່ ເກີດມາ ຫຼືວ່າເປັນແນວໃດ. ແຕ່ກະບາງຄົນກະບອກວ່າບໍ່ຕ້ອງຕວດເນາະ, ບໍ່ຕ້ອງຕວດ ເພາະວ່າເຮົາໝັ້ນໃຈວ່າອ້າຍເອື້ອຍນ້ອງເຮົານີ້ແຫຼະ ຫຼືວ່າຍາດຕິພີ່ນ້ອງເຮົາບໍ່ມີ ໃນສາຍເລືອດເຮົານີ້ແຫຼະ ບໍ່ມີຄົນພິການ ບໍ່ມີຄົນປັນຍາອ່ອນ ແລ້ວບໍ່ຈຳເປັນຕ້ອງຕວດ. ແຕ່ຂ້ອຍກະຢາກມາຖາມແດ່ເນາະ ເພື່ອຄວາມຊົວວ່າເຮົາຊິຕວດກະໄດ້ ຫຼືບໍ່ຕວດກະໄດ້ເນາະ.